ນະ. ບໍ່? ໂດຍ. ມາແຕ່ດົນແລ້ວ? ມາດົນແລ້ວ. ໂອ້ ມາແຕ່ເຊົ້າໆ ມາເປີດຕູ້ໃຫ້ເຂົາເຈົ້າ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກແລ້ວເດີ. ມາມື້ນີ້ແປກໆຕາເນາະພີ່ນ້ອງເນາະ ບໍ່ຢູ່ໃນເຮືອນເດີພີ່ນ້ອງ. ມື້ນີ້ພາກັນມາອອກງານເນາະພີ່ນ້ອງເນາະ ຄືທາງໄອ້ຕູ້ຂອງເອື້ອຍຂອງສາວຕຸກເພິ່ນມີງານເນາະພີ່ນ້ອງເນາະ ເປັນງານແຕ່ງນັ້ນເອງພີ່ນ້ອງ. ສາວຕຸກກໍເລີຍແບບວ່າມານຳເພິ່ນເນາະພີ່ນ້ອງເນາະ ຄືແບບວ່າຢູ່ບ້ານຢູ່ເຮືອນນີ້ກໍຄ່ອນຂ້າງຫຼາຍມື້ແລ້ວພີ່ນ້ອງ ເລີ່ມເບື່ອແລ້ວເນາະພີ່ນ້ອງເນາະ ບໍ່ໄດ້ໄປໃສນຳເຂົາເຈົ້ານີ້ດົນແລ້ວເດ້ພີ່ນ້ອງເນາະ. ທາງບ່າວດອນເພິ່ນກໍຢາກໃຫ້ເມຍມານຳຫັ້ນນະພີ່ນ້ອງ ກໍເລີຍພາກັນມາເນາະພີ່ນ້ອງເນາະ. ມື້ນີ້ເປັນງານແຕ່ງນ້ອຍໆເນາະພີ່ນ້ອງເນາະ ຢູ່ທີ່ບ້ານຂອງບ່າວດອນເນາະພີ່ນ້ອງເນາະ ຢູ່ທີ່ໝູ່ບ້ານຂອງບ່າວດອນເນາະພີ່ນ້ອງເນາະ ເປັນບ້ານດອນປາໄຫຼເນາະພີ່ນ້ອງເນາະ. ເປັນງານແຕ່ງນ້ອຍໆພີ່ນ້ອງ ງານແຕ່ງນ້ອຍໆ ແບບລາວໆ ແບບປະເພນີລາວເນາະພີ່ນ້ອງເນາະ. ນີ້ງານກໍຄືຊິບໍ່ຄ່ອຍໃຫຍ່ປານໃດພີ່ນ້ອງ ມີເຕັນບໍ່ກີ່ອັນເອງ ມີເຕັນແຄ່ບໍ່ກີ່ອັນເອງເນາະພີ່ນ້ອງເນາະ. ນີ້ພີ່ນ້ອງ ມື້ນີ້ສາວຕຸກກໍພາພໍ່ແມ່ພີ່ນ້ອງມາງານແຕ່ງເດີເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາເຂົ້າໄປຂ້າງໃນກັນເນາະພີ່ນ້ອງເນາະ ວ່າພາບບັນຍາກາດຈະເປັນຈັ່ງໃດເນາະພີ່ນ້ອງເນາະ. ງານແຕ່ງແບບລາວໆເນາະພີ່ນ້ອງເນາະ. ໄປພີ່ນ້ອງ ໄປນຳສາວຕຸກເດີ. ໄປພີ່ນ້ອງ ງານບໍ່ຄ່ອຍໃຫຍ່ປານໃດພີ່ນ້ອງເອີຍ ມີເຕັນແຄ່ສອງເຕັນເອງເນາະພີ່ນ້ອງເນາະ. ເພິ່ນຈັດແບບນ້ອຍໆເນາະພີ່ນ້ອງ. ຕອນນີ້ກະທາງບ່າວດອນກັບລຸງເພິ່ນກະກຳລັງໄປຕຽມຕູ້ ໄປຕຽມເຊັກເຄື່ອງສຽງເນາະພີ່ນ້ອງເນາະ. ພາບບັນຍາກາດໃນງານເນາະພີ່ນ້ອງເນາະ. ນີ້ໂຕະເຕັນຈັດໄວ້ລໍລຽບຮ້ອຍແລ້ວເນາະພີ່ນ້ອງ. ຕອນນີ້ແຂກຍັງບໍ່ໄດ້ມາຈັກຄົນເລີຍເນາະ. ເຂົາເຈົ້າກະຈະ ໜ້າຈະມີເວລານະເນາະພີ່ນ້ອງ. ຕອນນີ້ປະມານ 7 ໂມງກວ່າໆເນາະພີ່ນ້ອງເນາະ. ພາບບັນຍາກາດງານຂອງລາວ. ອັນນີ້ຄືບ້ານຂອງເຈົ້າສາວເນາະພີ່ນ້ອງ. ເຈົ້າສາວກໍແຕ່ງຕົວລຽບຮ້ອຍແລ້ວ. ນີ້ພີ່ນ້ອງ ອັນນີ້ຄືເຈົ້າສາວ. ໃຜ ເຈົ້າຮູ້ຈັກລາວບໍ່? ອ້າວ ກໍເຈົ້າພາລາວໄປໄທຫັ້ນເດ. ອໍ ແມ່ນບໍ່? ເອີ ອະຕິ ເອີ ໂອ້ ຈື່ລາວບໍ່ໄດ້ ຈື່ບໍ່ໄດ້ເລີຍ ໄປໄທ ແມ່ນບໍ່? ເພິ່ນວ່າໄປຈະຕິດ ອໍ ເຈົ້າໄປ ບຸນອັນນັ້ນເດ້ ບຸນອັນນັ້ນ ສ້າງໄວ້ຢູ່ວັດອັນໃຫຍ່. ເອີໆ ນີ້ນະ ໄອ້ລູກເຈົ້ານີ້ຕອນໄປນຳຂ້ອຍມື້ນັ້ນບໍ່? ແມ່ນໆ ໂອ້ ຈື່ລາວບໍ່ໄດ້ແໝ ຈື່ລາວເພິ່ນບໍ່ໄດ້. ໂອ້ ໄປອັນ ໂດຍ ເຈົ້າສາມຄົນນັ້ນເດ້ ມີລູກ ອັນລູກລາວ ໂດຍ ໂດຍ ໂດຍ. ໂອ້ຍ ຈື່ເຈົ້າສາວບໍ່ໄດ້ພີ່ນ້ອງ. ສາວຕຸກເຄີຍເອົາເພິ່ນໄປລົງກຸງເທບນຳເນາະພີ່ນ້ອງເນາະ. ໂອ້ຍ ເຈົ້າສາວກໍສວຍເນາະ. ໂດຍ ໂດຍ ເຈົ້າສາວກໍສວຍເນາະພີ່ນ້ອງ. ມາ ຄືມາແຕ່ງງານໂດຍສະເພາະບໍ? ໂອ້ ແຕ່ງແລ້ວແລ້ວກໍລົງ. ອໍ ໂອ້ຍ ຫາກໍເປັນງານແລກເດ້ທີ່ໄດ້ຖ່າຍເຈົ້າສາວແບບເຕັມໆແບບນີ້. ແມ່ນ ເຈົ້າສາວກໍສວຍພີ່ນ້ອງເອີຍ. ອັນນີ້ແຕ່ງເອງ ອັນນີ້ຄືແມ່ເຈົ້າສາວເດີພີ່ນ້ອງ. ເຈົ້າບ່າວໄປເຈີກັນຢູ່ໄທ? ບໍ່ ເຮົາເອົາກັນຢູ່ລາວນີ້ ແລ້ວກໍໄປຫາເງິນຢູ່ໄທ. ອໍ ໄອ້ຜູ້ໄປນຳນະ ມີອັນຜົວເຈົ້າຢູ່ນັ້ນບໍ? ແມ່ນ. ອໍ ຜູ້ພາໄປ. ອໍ ໂດຍ ໂດຍ. ຜູ້ພາໄປກຸງເທບພີ່ນ້ອງ ຜູ້ພາໄປ ຜູ້ພາໄປກຸງເທບ ໄປຈົນບໍ່ຈື່ ບໍ່ຈື່ແໝ. ເອີ ບໍ່ຈື່ເຈົ້າສາວພີ່ນ້ອງເອີຍ. ເອົ້າ ທີແລກວ່າໄປນຳກັນມີແຕ່ອ້າຍນ້ອງໃດ໋ ບໍ່ແມ່ນຕິ? ອັນນັ້ນນ້ອງຜູ້ໜຶ່ງ. ອໍ ໂດຍ. ໂອເຄພີ່ນ້ອງ ເຮົາມາເບິ່ງຕອນເຈົ້າບ່າວມາກັນເນາະພີ່ນ້ອງເນາະ. ເອົາເດີຄົນດັງ ບ່າວຊຽງທອງ ສະບາຍດີ. ເຈີຄົນດັງເນາະພີ່ນ້ອງເນາະ ຊຽງທອງ Channel ເລີຍ ຕິດຕາມອ້າຍຕະຫຼອດເລີຍນ້ອງນະ. ບໍ່? ໂດຍ. ມາແຕ່ດົນແລ້ວ. ມາດົນແລ້ວ ມາແຕ່ເຊົ້າໆ ມາເປີດຕູ້ໃຫ້ເຂົາເຈົ້າ. ໂດຍ. ຕູ້ເຈົ້າບໍ່ນີ້? ຕູ້ຂອງເອື້ອຍ. ໂດຍ. ມີບ່ອນເກັບຢູ່ບໍ່ເງິນເນາະ? ເອົາຫຼາຍຢ່າງ. ເງິນນະບໍ່ມີໃຫ້ເກັບ. ບໍ່. ເຈີຄົນດັງພີ່ນ້ອງ. ເພິ່ນແຫ່ເຂີຍບໍ່? ກຳລັງຊິແຫ່ເຂີຍແລ້ວ. ເພິ່ນເຮັດແບບໃດ? ເຮັດຄືກັນຢູ່ບໍ່? ໄປ ໄປເບິ່ງພີ່ນ້ອງເອີຍ. ໄປພີ່ນ້ອງ. ຄືກັນກັບບ້ານເຮົາຢູ່ບໍ່ເນາະ? ໜ້າຊິຄືກັນ. ມີສອງຂາຄືກັນນັ້ນເນາະ. ທາງນີ້ກໍຄືທາງເຂີຍເນາະພີ່ນ້ອງເນາະ ເຂົາເຈົ້າຕຽມຕົວຈະແຫ່ກັນແລ້ວ. ນີ້ ເຮົາມາດູການແຫ່ເຂີຍກັນເນາະພີ່ນ້ອງ. ຕົກລົງໃຜເປັນເຈົ້າບ່າວວະ? ທາງນີ້ກໍຄືອັນເຈົ້າບ່າວກວ່າ ທາງນີ້ເດັ່ນກວ່າເດ້ນີ້. ອັນໃດກໍ ທາງນີ້ເດັ່ນກວ່າເຈົ້າບ່າວ. ໜຶ່ງ ສອງ ສາມ ສີ່ ມາພີ່ນ້ອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພີ່ນ້ອງເອີຍ ມາຈາກບ້ານໃດກໍ? ດົງໝາກກໍ ດົງໝາກກໍ. ເຈົ້າບ່າວຢູ່ບ້ານດົງໝາກກໍເນາະພີ່ນ້ອງ. ເຂົ້າມາຫານາງ. ແມ່ນເລີຍ ຂັນໝາກ ນັ່ງລໍເລີຍ. ເອົາແລ້ວ ລ່ຳລວຍເງິນທອງເນາະ. 15 ລ້ານຕິ. ໂອ້ຍ 15 ລ້ານ. ຄ່າສິນສອດ 15 ລ້ານ. ຕອນນີ້ບໍ່ແທງທອງເດັ່ນກວ່າເຈົ້າບ່າວ. ແມ່ນ ບໍ່ແທງທອງເດັ່ນກວ່າເຈົ້າບ່າວແລ້ວພີ່ນ້ອງເອີຍ. ຄົນດັງຂະໜາດ ໄອ້ສະຕຸກຍັງຕື່ນເຕັ້ນນະພີ່ນ້ອງ ຕື່ນເຕັ້ນເຫັນຄົນດັງເດ້ນີ້. ພໍ່ບໍ່? ເຈົ້າບ່າວ ເຈົ້າບ່າວມືຢາກສັ່ນໆນະ ເຈົ້າບ່າວມືຢາກສັ່ນໆ ເປັນຈັ່ງໃດ? ເຈົ້າບ່າວຕື່ນເຕັ້ນ. ເຈົ້າບ່າວຕື່ນເຕັ້ນ ຄົນຫຼາຍເບາະ. ພີ່ນ້ອງ ງານແລກທີ່ ເປັນງານແຕ່ງທີ່ຄ່ອນຂ້າງຕື່ນເຕັ້ນເນາະພີ່ນ້ອງເນາະ. ເຈົ້າບ່າວມາແລ້ວ. ອັນນີ້ຄືພິທີຂອງເພິ່ນເນາະພີ່ນ້ອງ ກ່ອນຈະເຂີຍຈະຂຶ້ນຢຽບເຮືອນ ຄືຕ້ອງເອົາໃບຕອງມາໃສ່ ແລ້ວກໍເອົາໃບຕອງໃຫ້ຢຽບ ແລ້ວກໍເອົາຂີ້ໝິ່ນມາຫົດເທົ້າເນາະພີ່ນ້ອງເນາະ. ຜູກແຂນເຈົ້າບ່າວເຈົ້າສາວເນາະພີ່ນ້ອງ. ຮະ ອັນນີ້ກໍ ດຽວເຮົາຍ່ອງດີກວ່າ ເຮົາໄປກ່ອນຢູ່ນີ້ ມັນລື່ນໄດ້ດີ ຂອບໃຈ ຂອບໃຈ ໄດ້ເນາະ. ເອົາ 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 ເຈົ້າບ່າວ ເຈົ້າບ່າວ. ມາຢາມຢູ່ເຮືອນ 2 ໂມງຈະເລີກ ບໍ່ໄດ້ເຮັດແຊວ ຕັ້ງແຕ່ມື້ໄປແມ່ນ ກໍມີສິ່ງຂອງເສດ ມີອັນນັ້ນກໍແບ່ງປັນກັນກິນ ເອົາ ມືຂວາປ້ອນໄປອ້າຍ ມືຊ້າຍປ້ອນໄປນາງ ບໍ່ທັນກໍຂັດເຂົ້າມາ. ມາເດີ ຫ້າມເກີນເດີ ເອີ ຫ້າມຂາຍ ບ່າວຕຽງທອງເພິ່ນກໍມາສຳພາດແມ່ເຈົ້າສາວເນາະພີ່ນ້ອງເນາະ. ຮະ ວ່າ ເພິ່ນກະມາຂອບບຸນຂອບຄຸນກັນນະເນາະ ພີ່ນ້ອງເນາະ ເພາະວ່າທາງບ່າວຕຽງທອງເພິ່ນກະເປັນໄອ້ສາຍບຸນເນາະ ພີ່ນ້ອງເນາະ ເພື່ອມາສ້າງເຮືອນຫຼັງນີ້ໃຫ້ກັບໄອ້ພໍ່ແມ່ເຈົ້າຂອງ ພໍ່ແມ່ຂອງເຈົ້າສາວເນາະ ພີ່ນ້ອງເນາະ. ອັນນີ້ກໍຄືເພິ່ນກະມາເວົ້າມາຈາກັນເນາະ ພີ່ນ້ອງເນາະ. ຢູທູບເບີຊ່ອງໃຫຍ່ເລີຍພີ່ນ້ອງເອີຍ ຜູ້ຕິດຕາມເພິ່ນນີ້ຄ່ອນຂ້າງຫຼາຍເລີຍພີ່ນ້ອງ. ສາວຕຸກກໍຕິດຕາມເພິ່ນມາຕັ້ງແຕ່ສາວຕຸກທຳງານຢູ່ທີ່ໄທພີ່ນ້ອງ ຊ່ວງທີ່ໄອ້ເພິ່ນໄປສາຍບຸນ ໄປໄອ້ຊ່ວຍເຫຼືອຄົນທຸກຍາກນະພີ່ນ້ອງ. ສາວຕຸກມັກເບິ່ງເນາະພີ່ນ້ອງເນາະ ຄັ້ງແລກຊິໄດ້ເຫັນເພິ່ນພີ່ນ້ອງເອີຍ. ອັນນີ້ກໍເປັນອີກຫຼັງໜຶ່ງເນາະ ທີ່ເພິ່ນນະໃຫ້ການຊ່ວຍເຫຼືອເນາະພີ່ນ້ອງເນາະ ມາຖ່າຍທຳ ແລ້ວກະມີທາງຜູ້ໃຫຍ່ໃຈດີຢູ່ທີ່ຕ່າງປະເທດສົ່ງເງິນມາເຮັດເຮືອນໃຫ້ເພິ່ນຫຼັງນີ້ເນາະພີ່ນ້ອງເນາະ. ບ່າວດອນ ເປັນຈັ່ງໃດ ຕື່ນເຕັ້ນບໍ່ ເຈີຄົນດັງ? ຕື່ນເຕັ້ນ ຕື່ນເຕັ້ນພີ່ນ້ອງ ເຈີບ່າວຕຽງທອງ Channel ເນາະ ຢູທູບເບີຊື່ດັງ ໄດ້ເຈີຕົວຈິງກໍມື້ນີ້ແຫຼະພີ່ນ້ອງ. ແມ່ນ ເພິ່ນກະ ກະວ່າແບບວ່າຕິດຕາມເພິ່ນມາດົນແລ້ວເນາະ ເຫັນແບບວ່າເພິ່ນເປັນສາຍບຸນເນາະ. ແມ່ນໆ ເພິ່ນຊິເຮັດສາຍບຸນເນາະ ຕິດຕາມເພິ່ນມາດົນແລ້ວ ໂດຍ ແຕ່ຢູ່ກຸງເທບ. ອັນນີ້ຫຼັງນີ້ກໍຄືບ່າວຕຽງທອງເປັນຄົນ ອັນ ນີ້ເພິ່ນເປັນຄົນສ້າງແມ່ນບໍ່? ແມ່ນ ຄືທາງໄອ້ຜູ້ໃຫຍ່ໃຈດີຢູ່ທາງຕ່າງປະເທດນະ ສົ່ງເງິນມາໃຫ້ທາງບ່າວຕຽງທອງເປັນສາຍບຸນຕໍ່ອີກທີ ຄືມາເຮັດເຮືອນຫຼັງນີ້ໃຫ້ເຂົາເຈົ້າເນາະພີ່ນ້ອງເນາະ. ນີ້ເຮືອນກໍຄ່ອນຂ້າງໃຫຍ່ຢູ່ພີ່ນ້ອງ ນີ້ ໂອ້ ເພິ່ນກໍນັ່ງຢູ່ພຸ້ນເນາະພີ່ນ້ອງເນາະ. ໄປບໍ່ໄດ້. ເຂົາເຈົ້າຈ້າງມືຄີບອດອີກຕ່າງຫາກເນາະພີ່ນ້ອງເນາະ. ບ່າວຕຽງທອງກະພາກັນເມືອແລ້ວເນາະພີ່ນ້ອງເນາະ. ໂອເຄພີ່ນ້ອງ ເອົາມາມ່ວນກັນ ບໍ່ໄດ້ແຂກບໍ່ໄດ້ຜູ້ແທນ ກໍມ່ວນໆ ກັບວົງສາມັກຄີ ງານແຕ່ງເນາະພີ່ນ້ອງເນາະ ມາແລ້ວກະແບບວ່າເຈີສິ່ງທີ່ຕື່ນເຕັ້ນເນາະພີ່ນ້ອງເນາະ. ໜຶ່ງກໍຄືເຈົ້າບ່າວກັບເຈົ້າສາວນະ ຄືສາວຕຸກເຄີຍພານ້ອງໆນະໄປປະເທດໄທຄັ້ງແລກ ຄືແບບວ່າເຂົາເຈົ້າບໍ່ມີຄົນພາໄປເນາະພີ່ນ້ອງເນາະ ສາວຕຸກພາເພິ່ນໄປເນາະພີ່ນ້ອງເນາະ. ແລ້ວກະຕື່ນເຕັ້ນຄັ້ງທີສອງກໍຄືມາເຈີທາງບ່າວຕຽງ Channel ເນາະພີ່ນ້ອງເນາະ ເປັນຊ່ອງທີ່ຂ້ອນ